ຄົນທີ່ປະສົບຜົນສຳເລັດ ເຂົາມີນິດໄສແບບໃດນະ? ເຂົາມີນິດໄສແບບໃດ? ມາເບິ່ງກັນ. ນິດໄສຂໍ້ແລກຂອງຄົນທີ່ປະສົບຜົນສຳເລັດເນຍເນາະ ເຂົາມີນິດໄສເນາະ ຫຼືເຂົາເອີ້ນວ່າພະລັງແຫ່ງຄວາມຮັບຜິດຊອບ. ພາສາອັງກິດເຂົາເອີ້ນວ່າ power of responsibility ກໍຄືພະລັງແຫ່ງຄວາມຮັບຜິດຊອບ. ນິດໄສຂອງຄົນທີ່ປະສົບຜົນສຳເລັດກໍຄືມີຄວາມຮັບຜິດຊອບ. ຄົນບາງຄົນເນຍບໍ່ປະສົບຜົນສຳເລັດເນຍນະ ມັກບ່າຍບ່ຽງ ບໍ່ຮັບຜິດຊອບ. ຢ່າງເຊັ່ນ ເຮົາມັກໄປໂທດວ່າເປັນເພາະສິ່ງນັ້ນທີ່ລູກຄ້າບໍ່ຊື້ສິນຄ້າ, ເປັນເພາະໂຄວິດນີ້ແຫຼະເຮັດໃຫ້ຍອດຕົກ, ເປັນເພາະລູກຄ້ານີ້ແຫຼະນະ ເຮັດໃຫ້ເຮົາເນຍເສຍເວລາ ເວົ້າໄປແລ້ວບໍ່ມີການຊື້ ຫຼືເປັນເພາະ ເຫັນບໍ່ ເປັນເພາະວ່າຊ່ວງນີ້ເນຍ ບໍ່ມີຄົນສົນໃຈທຸລະກິດ ບໍ່ມີຄົນສະໝັກນະ ເປັນເພາະສິ່ງຫຍັງຕ່າງໆ ເຫັນບໍ່? ແຕ່ເຮົາບໍ່ເຄີຍໂທດຕົວເອງວ່າ ເຮົາຄວນຈະມາເຊັກຕົວເອງ ຖາມຕົວເອງວ່າສາເຫດທີ່ຂາຍບໍ່ໄດ້ເປັນເພາະຫຍັງ? ເປັນເພາະຄວາມເຂົ້າໃຈດ້ານສິນຄ້າເຮົາຍັງບໍ່ສູງພໍບໍ່? ເປັນເພາະຂໍ້ມູນສິນຄ້າເຮົາຍັງບໍ່ແໜ້ນບໍ່? ເປັນເພາະເຮົາຍັງບໍ່ໄດ້ໃຊ້ສິນຄ້າບໍ່? ຫຼືເປັນເພາະຫຍັງ? ເປັນເພາະເຮົາຍັງນຳສະເໜີສິນຄ້າຍັງບໍ່ໄດ້ດີພໍບໍ່? ຫຼືຫຍັງຕ່າງໆ? ຄົນທີ່ເຂົາປະສົບຜົນສຳເລັດເນຍ ເຂົາຈະກັບມາຍ້ອນຕົວເອງ, ແຕ່ຄົນທີ່ບໍ່ປະສົບຜົນສຳເລັດສ່ວນມາກນະ ຈະບໍ່ກ້າຮັບຜິດຊອບ, ມັກຈະໂທດສິ່ງອື່ນສິ່ງລອບຕົວ, ເປັນເພາະສິ່ງນັ້ນເຮົາເຖິງບໍ່ປະສົບຜົນສຳເລັດ, ເປັນເພາະສິ່ງນີ້ເຮົາເຖິງບໍ່ປະສົບຜົນສຳເລັດ. ເພາະວ່າເຂົາມອງວ່າການໂທດຢ່າງອື່ນເນຍ ມັນຄືການເຮັດໃຫ້ເຮົາສະບາຍໃຈນະ, ແຕ່ໂດຍລວມແລ້ວ ຄວາມສະບາຍໃຈນີ້ກໍຈະບໍ່ໄດ້ນຳພາມາເຊິ່ງຄວາມສຳເລັດນະ ຫຼືຄວາມເພິ່ງພໍໃຈໃຫ້ກັບເຮົາ, ເພາະວ່າມັນເໝືອນຈະລອດຖ້າເຮົາໂທດຢ່າງອື່ນ, ແຕ່ວ່າຊີວິດເຮົາກໍຍັງເທົ່າເດີມ ຍັງເໝືອນເດີມ, ເພາະເຮົາບໍ່ໄດ້ພັດທະນາ. ເວລາໂທດຢ່າງອື່ນເນຍ ເຮົາບໍ່ໄດ້ພັດທະນາ, ມັນບໍ່ໄດ້ກົດດັນຕົວເອງໄງ. ແຕ່ພໍໂທດຕົວເອງເນຍ ມັນຄືການທີ່ຈະຕ້ອງກົດດັນບອກຕົວເອງ ແລະ ໃຊ້ຄຳວ່າຂ້ຽວເຂັນຕົວເອງວ່າເຮົາຕ້ອງເຮັດຫຍັງຈັກຢ່າງ, ເຫັນບໍ່? ນະ ສະນັ້ນ ຄົນທີ່ສຳເລັດເຂົາມັກທີ່ຈະຮັບຜິດຊອບຕໍ່ສິ່ງທີ່ເກີດຂຶ້ນ. ເຂົາຈະບໍ່ໄປໂທດຄົນອື່ນ. ບາງຄົນໂທດອັບລາຍ, ບາງຄົນໂທດດາວລາຍ, ບາງຄົນໂທດບໍລິສັດ, ໂທດສິນຄ້າ, ໂທດລູກຄ້າ, ໂທດຫຍັງຕ່າງໆສາລະພັດຢ່າງ ທີ່ເຮັດໃຫ້ຕົວເອງບໍ່ໄປບໍ່ມາ, ທີ່ເຮັດໃຫ້ຕົວເອງລົ້ມເຫຼວ, ທີ່ເຮັດໃຫ້ຕົວເອງເປັນເພາະສິ່ງນັ້ນ ເປັນເພາະແບບນີ້ ຫຍັງຕ່າງໆສາລະພັດຢ່າງນະ. ອັນນີ້ຄືຂໍ້ແລກເລີຍ, ຄົນທີ່ປະສົບຜົນສຳເລັດນະ ເຂົາຈະມີຄວາມຮັບຜິດຊອບ. ຕໍ່ໃຫ້ແມ່ນຫຍັງຈະເກີດຂຶ້ນນະ ເຂົາຈະຮັບຜິດຊອບທຸລະກິດຂອງເຂົາ, ເຂົາຈະຮັບຜິດຊອບຕົວຂອງເຂົາເອງ, ເຫັນບໍ່? ຖ້າທ່ານກ້າຮັບຜິດຊອບຊີວິດຂອງທ່ານ, ຖ້າທ່ານກ້າຮັບຜິດຊອບຕົວຂອງທ່ານນະ, ແລ້ວຄຳຖາມວ່າທ່ານຈະບໍ່ປະສົບຜົນສຳເລັດໄດ້ແນວໃດອະ? ເພາະວ່າທຸລະກິດມັນເປັນຂອງທ່ານ, ແລ້ວຊີວິດນີ້ມັນກໍເປັນຂອງທ່ານ. ທ່ານລອງຄິດເບິ່ງ, ຖ້າທ່ານເອງບໍ່ມີຄວາມຮັບຜິດຊອບ, ທ່ານຄິດວ່າທ່ານຈະໄປຮັບຜິດຊອບໃຜໄດ້ລະນະ? ທ່ານຈະຮັບຜິດຊອບໃຜໄດ້ລະ? ທ່ານແທບຈະບໍ່ປະສົບຜົນສຳເລັດຫຍັງເລີຍ ຖ້າບໍ່ມີຄວາມຮັບຜິດຊອບເນາະ. ນີ້ຄືຂໍ້ແລກ. ທີນີ້ຂໍ້ທີສອງ, ຄົນທີ່ປະສົບຜົນສຳເລັດນະ ເຂົາມີນິດໄສເນາະ, ເຂົາມີນິດໄສໃນການໂຟກັສເນາະ. ເຂົາມີຂໍ້ນີ້ເຊິ່ງເຂົາເອີ້ນວ່າ power of laser beam focus ກໍຄືເຂົາມີພະລັງລຳແສງເລເຊີໃນການໂຟກັສເນາະ. ການໂຟກັສເນຍມັນເປັນເລື່ອງທີ່ສຳຄັນ. ຫຼາຍຄົນເນຍບາງທີຮູ້ຈັກວ່າໂຟກັສ ແຕ່ບໍ່ເຂົ້າໃຈວ່າການໂຟກັສຄືຫຍັງ. ບາງຄັ້ງບາງທີເຮົາທຸ່ມເທເໝືອນກັບຈະປະສົບຜົນສຳເລັດນະ, ແລ້ວເຮົາກໍມີຄວາມຮູ້ສຶກວ່າ ໂອ້ຍ ມັນຄົງຈະບໍ່ແມ່ນທາງເຮົາແລ້ວນະ, ເຮົາຄວນຈະໄປເຮັດຫຍັງສັກຢ່າງແລ້ວແຫຼະ, ເພາະວ່າສິ່ງທີ່ເຮັດຢູ່ມັນອາດຈະບໍ່ແມ່ນ, ແລ້ວກໍໄປເລີ່ມຕົ້ນສິ່ງໃໝ່ນະ, ແລ້ວກໍໄປເຮັດສິ່ງນັ້ນໄດ້ໄລຍະໜຶ່ງ, ແລ້ວຫຼັງຈາກນັ້ນເຮົາກໍໄປເຮັດສິ່ງອື່ນອີກ ຕໍ່ໆໆໆໆ ແບບນັ້ນ. ຖ້າເປັນແບບນີ້ນະ, ເຮົາເນຍຢູ່ໃນທຸລະກິດທີ່ຍິ່ງໃຫຍ່ກໍຈິງ, ແຕ່ເຮົາອາດຈະບໍ່ປະສົບຜົນສຳເລັດທີ່ຍິ່ງໃຫຍ່, ເພາະວ່າຄວາມສຳເລັດທີ່ຍິ່ງໃຫຍ່ມັນອາໄສການປະຕິດປະຕໍ່, ມັນອາໄສການກໍ່ຮ່າງສ້າງຕົວ, ມັນອາໄສການເຮັດແບບຕໍ່ເນື່ອງ ແລ້ວຄິດກັບມັນ, ຢູ່ກັບມັນ. ເຮົາລອງສັງເກດເບິ່ງແມ້ວ່າ ເປັນຫຍັງ Mark Zuckerberg ຈຶ່ງປະສົບຜົນສຳເລັດໃນ Facebook? ເພາະ Mark Zuckerberg ຄິດແຕ່ເລື່ອງການສື່ສານ, ຄິດແຕ່ເລື່ອງການສື່ສານນີ້ມານານນະ, ເຫັນບໍ່? ເປັນຫຍັງ Steve Jobs ເຖິງປະສົບຜົນສຳເລັດທາງດ້ານການຜະລິດຄອມພິວເຕີ? ເພາະ Steve Jobs ຄິດແຕ່ເລື່ອງຄອມພິວເຕີ. ເປັນຫຍັງຜູ້ພັນ Sanders ຈຶ່ງສຳເລັດໃນເລື່ອງຂອງ KFC? ເພາະຄິດແຕ່ເລື່ອງ KFC. ເຫັນບໍ່ວ່າ ເຊັກເບິ່ງເລີຍວ່າປະຫວັດຄົນສຳເລັດລະດັບໂລກນີ້ນະ, ຄົນທີ່ປະສົບຜົນສຳເລັດເນຍ ເຂົາຄິດພຽງແຄ່ເລື່ອງໜຶ່ງເລື່ອງດຽວ ແລະ ໂຟກັສເລື່ອງນັ້ນທີ່ຄິດວ່າມັນຈະຕອບໂຈດຄວາມສຳເລັດໄດ້ທຸກຢ່າງເນຍ ເຂົາຈະທຸ່ມເທໃຫ້ກັບມັນ, ເຫັນບໍ່? ແຕ່ຄົນທີ່ບໍ່ປະສົບຜົນສຳເລັດເນຍຈະເຂົ້າໃຈຜິດ. ຄົນບາງຄົນມີຄວາມຄິດແບບ next big thing, next big thing ກໍຄືອັນໃດໃໝ່ໆ ອັນໃດໃຫຍ່ໆ ໄປໜ້າເລີຍໆ ເຫັນບໍ່? ໄປໜ້າເລີຍໆ. ຄົນກຸ່ມນີ້ຖ້າເຮັດທຸລະກິດທີ່ຍິ່ງໃຫຍ່ນະ ເຂົາກໍຈະບໍ່ຍິ່ງໃຫຍ່. ເພາະຫຍັງ? ເພາະວ່າເຂົາຈະຫາວິທີການທີ່ຈະປ່ຽນຢ່າງເຮັດອັນໃໝ່ຕະຫຼອດນະ. ໝາຍເຖິງວ່າ ເນຍ ມື້ນີ້ມາເຮັດທຸລະກິດຄັງເຊັນ ທຸ່ມເທໃຫ້ກັບຄັງເຊັນໄປໄລຍະໜຶ່ງປຶບ ເຈີບັນຫາ ໂອ້ຍ ມັນຄົງຈະບໍ່ແມ່ນທາງເຮົາແລ້ວ ມີຄົນມາແນະນຳສິ່ງອື່ນ ກູໄປແລ້ວ ເຫັນບໍ່? ຢູ່ດີໆໄປໂຜ່ຢູ່ບ່ອນອື່ນ ແລ້ວກໍເໝືອນຈະທຸ່ມເທ ເຮັດໄປໄລຍະໜຶ່ງ ແລ້ວກໍບໍ່ລອດ ແລ້ວກໍຈະໄປໂຜ່ອີກບ່ອນໜຶ່ງ ເພາະວ່າມີນິໄສ ຫຼືມີ mindset ທີ່ບໍ່ຖືກຕ້ອງຕໍ່ຄວາມສຳເລັດ. ເພາະຄວາມສຳເລັດທີ່ຍິ່ງໃຫຍ່ນະ ມັນຕ້ອງອາໄສການໂຟກັສນະ. ແຕ່ຄົນທີ່ຈະປະສົບຜົນສຳເລັດທີ່ຍິ່ງໃຫຍ່ ແລະ ບໍ່ມີການໂຟກັສນະ ບໍ່ມີທາງທີ່ຈະປະສົບຜົນສຳເລັດແບບຍິ່ງໃຫຍ່ໄດ້. ເຂົາຈະພໍກະເທີນ ຫຼືອາດຈະບໍ່ເຫັນຮອດຄວາມສຳເລັດເລີຍ. ເຫດຜົນເພາະວ່າຄວາມສຳເລັດນັ້ນ ມັນຕ້ອງອາໄສການກໍ່ຮ່າງສ້າງຕົວ, ອາໄສການສະສົມນະ. ຍົກຕົວຢ່າງເນາະ ຖ້າເຮົາມີນິໄສແບບນັ້ນ ສະແດງວ່າເຮົາຈະບໍ່ປະສົບຜົນສຳເລັດໄປເຖິງຈຸດສຸດຍອດ ຫຼື ອິດສະຫຼະພາບດ້ານການເງິນເວລາໄດ້ເລີຍ. ທີນີ້ມາເບິ່ງຕໍ່ໄປວ່າ power of influencing people ກໍຄືຄົນທີ່ປະສົບຜົນສຳເລັດເນຍ ເຂົາມີນິໄສ ຫຼື ມີພະລັງແຫ່ງການໂນ້ມນ້າວໃຈຜູ້ຄົນນະ. ເພາະວ່າການໂນ້ມນ້າວໃຈຜູ້ຄົນເນຍ ມັນກໍຄືການເປັນຜູ້ນຳຂອງຄົນນັ້ນເອງ ເຫັນບໍ່? ຖ້າມື້ນີ້ເຮົາເອງເຮັດທຸລະກິດນະ ຫຼື ທຸລະກິດໃດກໍແລ້ວແຕ່ໃນໂລກເນຍ ມັນຕ້ອງອາໄສການທີ່ຈະໂນ້ມນ້າວຜູ້ຄົນ ເຫັນບໍ່? ນະ ໂນ້ມນ້າວໃຈຜູ້ຄົນ ເພາະວ່າການທີ່ຈະເຮັດໃຫ້ຄົນມາຮ່ວມງານກັບເຮົາ ແລະ ໃຫ້ປະສົບຜົນສຳເລັດນັ້ນ ຫຼາກຫຼາຍຄົນນັ້ນ ທຸກຄົນຈະຕ້ອງມີຜູ້ນຳ. ຖ້າມີຜູ້ນຳຈະມີຜູ້ຕາມ. ມື້ນີ້ຖ້າທ່ານເປັນຜູ້ນຳຄົນບໍ່ໄດ້ ທ່ານກໍຈະເປັນຜູ້ຕາມ. ຫາກທ່ານເປັນຜູ້ຕາມຢູ່ເນຍ ທ່ານກໍຈະບໍ່ມີຄົນມາຮ່ວມງານກັບທ່ານ. ເພາະວ່າທຸລະກິດຂອງທ່ານທີ່ຍິ່ງໃຫຍ່ກໍຈິງເນາະ ທີ່ຈະນຳພາທ່ານກ້າວໄປສູ່ຄວາມສຳເລັດທີ່ຍິ່ງໃຫຍ່ກໍຈິງ ແຕ່ວ່າຖ້າທ່ານເຮັດຄົນດຽວເນຍ ມັນອາດຈະບໍ່ໄປເຖິງຈຸດຍິ່ງໃຫຍ່ແບບນັ້ນ ເຫັນບໍ່? ທ່ານຕ້ອງອາໄສຜູ້ຄົນຫຼາກຫຼາຍຄົນນະ ຫຼາກຫຼາຍຄົນ. ກໍເໝືອນກັບເວລາທ່ານໄປສະປອນເຊີເນຍ ອັນດັບແລກເນຍ ທ່ານຕ້ອງເປີດໃຈຜູ້ຄົນເປັນ. ທ່ານຕ້ອງໂນ້ມນ້າວໃຈ ເຮັດໃຫ້ຄົນເຫັນພາບວ່າທຸລະກິດຂອງທ່ານນະ ມັນມີຄວາມເປັນໄປໄດ້ແນວໃດ, ທຸລະກິດນີ້ມັນດີແນວໃດ, ແລ້ວຖ້າເຂົາເຂົ້າມາເຂົາຈະໄດ້ຫຍັງແດ່, ຄວາມສຳເລັດມັນຈະເກີດຂຶ້ນກັບເຂົາໄດ້ແນວໃດ, ເຂົາທຸ່ມເທໄປແລ້ວມັນມີຄວາມຄຸ້ມຄ່າກັບເຂົາໄດ້ແນວໃດ, ເຫັນບໍ່? ຫາກທ່ານໃດເປັນແມເນເຈີແລ້ວຍັງບໍ່ສາມາດເປີດມຸມມອງ, ເປີດໃຈຜູ້ຄົນເປັນນະ ຫຼືແມ້ກະທັ່ງລະດັບໃດກໍແລ້ວແຕ່, ທ່ານຈະບໍ່ມີເພື່ອນຮ່ວມງານຫຼາກຫຼາຍຄົນ, ນັ້ນສະແດງວ່າອັດຕາການເຕີບໂຕທ່ານຈະມີນ້ອຍທີ່ສຸດ. ທ່ານໄປເບິ່ງເລີຍ ຜູ້ປະສົບຜົນສຳເລັດລະດັບໂລກຫຼາກຫຼາຍຄົນເນຍນະ ເມື່ອສຳເລັດແລ້ວເນຍ ເຂົາກໍມາແບ່ງປັນປະສົບການໃຫ້ຄົນຫຼາກຫຼາຍຄົນ ເພາະວ່າເຂົາເປັນຜູ້ນຳຄົນ ເຫັນບໍ່ນະ? ເຂົາສາມາດທີ່ຈະນຳຄົນ, ນຳຜູ້ຄົນນະ. ອົງກອນເນຍໝົດໄຟ ປຸກໃຫ້ມີໄຟໄດ້, ອົງກອນເລີກ ເຮັດໃຫ້ລຸກຂຶ້ນມາສູ້ໄດ້, ເຫັນບໍ່? ອົງກອນເຈີບັນຫາ ເຮັດໃຫ້ສາມາດທີ່ຈະແກ້ໄຂບັນຫາໄດ້ ຫຼືແມ້ກະທັ່ງຕົວເອງ ເຫັນບໍ່ນະ? ໂອເຄ ນີ້ຄືຄວາມເປັນຜູ້ນຳຈະຕ້ອງມີເນາະ, ສາມາດທີ່ຈະໂນ້ມນ້າວໃຈຜູ້ຄົນເປັນເນາະ. ຂໍ້ທີສີ່ຄື ຄົນທີ່ສຳເລັດເນຍເນາະ, ນິໄສຂອງຄວາມສຳເລັດເນຍ ເຂົາຈະມີຂໍ້ນີ້ໜຶ່ງ ເຂົາເອີ້ນວ່າ power of leverage ເນາະ, ກໍຄືພະລັງທະວີຄູນ. ທີນີ້ເຮົາມາທຳຄວາມເຂົ້າໃຈຄຳວ່າພະລັງທະວີຄູນກ່ອນ ມັນຄືຫຍັງ? ເມື່ອກີ້ນີ້ຂ້າພະເຈົ້າໄດ້ເວົ້າໄປແລ້ວວ່າ ຄົນທີ່ເຂົ້າມາໃນທຸລະກິດນີ້ ຕໍ່ໃຫ້ເຂົາຈະຂາຍເກັ່ງກໍຈິງ, ເຂົາບໍລິການເຊີວິດລູກຄ້າດີກໍຈິງ, ຂໍ້ດຽວເທົ່ານັ້ນລະ ຖ້າເຂົາຂະຫຍາຍອົງກອນບໍ່ເປັນ ຫຼືຂະຫຍາຍອົງກອນບໍ່ເກັ່ງ, ສອນງານຄົນບໍ່ເປັນນະ, ເຂົາພາດໂອກາດທີ່ຈະເຕີບໂຕໄປແລ້ວເນາະ. ທ່ານລອງເຊັກເບິ່ງວ່າ ບາງທີເຮົາຈະເຫັນລຸ້ນເອື້ອຍ, ຈະເຫັນລຸ້ນອ້າຍ, ລຸ້ນພີ່, ລຸ້ນພໍ່ ຫຍັງຕ່າງໆກໍແລ້ວແຕ່ວ່າ ບາງຄົນມີຮ້ານເປັນຂອງຕົວເອງ, ແລກໆເນຍມີຄົນເຂົ້າມາຊື້ນະ ໄດ້ຂາຍດີເນາະ, ຂາຍພວກເຄື່ອງແຫ້ງ, ຂາຍພວກແມ່ນຫຍັງ ເຄື່ອງໃຊ້ໃນບ້ານຫຍັງຕ່າງໆ ແບບນີ້ສາລະພັດເນາະ, ຂາຍແຟັບ ຂາຍສະບູ ຂາຍຫຍັງຕ່າງໆກໍແລ້ວແຕ່ເນາະ. ຄົນກຸ່ມນີ້ແລກໆໄດ້ຂາຍດີ, ແຕ່ຮູ້ບໍ່ວ່າໄລຍະໜຶ່ງປຶບ ອາການທີ່ເປັນແບບນີ້ມັນຈະລົດລົງນະ ແລະກໍຈະຂາຍບໍ່ດີ. ແລ້ວທີ່ຂາຍບໍ່ດີຊ້ຳບໍ່ໜຳກໍຄືວ່າ ຖ້າມີພວກ ຍົກຕົວຢ່າງ ເຮົາເຫັນວ່າແມ່ນຫຍັງ ມິນິບິກຊີ ຫຼືອາດຈະເປັນ ຖ້າເປັນຢູ່ໄທຄືເຊເວັນອີເລເວັນເນາະ ແລ້ວກໍຈະເປັນພວກຈິບຟີ ຫຼືຫຍັງຕ່າງໆເນາະ ຫຼືເອົາງ່າຍໆທີ່ພາບເຫັນຊັດເຈນກໍຄືວ່າ ປຕທ ນີ້ນະ. ໂອເຄ ເຮົາເຫັນບໍ່? ເມື່ອກ່ອນເນຍ ຕອນ ປຕທ ຍັງບໍ່ໄດ້ເຂົ້າມາລາວ ເຮົາເຫັນບໍ່ວ່າ ປ້ຳທີ່ຢູ່ໂດດດ່ຽວດຽວດາຍນີ້ ພໍໄດ້ຂາຍ ແລ້ວກໍຍັງໄດ້ຂາຍຢູ່ນະ. ແຕ່ພໍ ປຕທ ເຂົ້າມາປຶບ ຢ່າວ່າແຕ່ປ້ຳໂດດດ່ຽວດຽວດາຍເລີຍ, ປ້ຳທີ່ຫຼາຍໆປ້ຳນີ້ ແທບວ່າຈະບໍ່ມີຊື່ ແລ້ວຈະຫ່າງຫາຍໄປ. ບາງຄົນຂີ່ລົດກາຍປ້ຳທົ່ວໆໄປເນຍ ກາຍໄປເສີຍໆນະ, ແຕ່ໄປໃສ່ນ້ຳມັນຢູ່ທີ່ ປຕທ ເປັນເພາະຫຍັງກັນ? ເພາະວ່ານີ້ຄື leverage ໄງ. leverage ຄືຫຍັງ? ພະລັງທະວີຄູນ. ພະລັງທະວີຄູນມັນຄືຫຍັງ? ຍົກຕົວຢ່າງວ່າ ຖ້າມື້ນີ້ທ່ານຂາຍເກັ່ງກໍຈິງໃນທຸລະກິດນີ້ ແຕ່ພຽງແຄ່ມີແຕ່ທ່ານຄົນດຽວນະ, ຕໍ່ໃຫ້ທ່ານຈະຂາຍເກັ່ງເທົ່າໃດກໍແລ້ວແຕ່, ຂ້າພະເຈົ້າເຄີຍເຈີມາແລ້ວນະ ຫຼາກຫຼາຍຄົນ. ເມື່ອກ່ອນເນຍ ປ້າກຸນທອງນີ້ຂາຍເທນ້ຳເທທ່າເລີຍນະ, ຂາຍຕັ້ງແຕ່ເໜືອຮອດໃຕ້. ຍອດຂອງປ້າກຸນທອງຄົນດຽວເນຍ ຍອດຂອງປ້າກຸນທອງຄົນດຽວນະ ເຖິງລະດັບ 4-5 ແສນ PV ນະ. ທ່ານລອງຄິດເບິ່ງວ່າທ່ານເຮັດໄດ້ບໍ່ລະແບບນັ້ນ ເຫັນບໍ່? ແຕ່ວ່າປັດຈຸບັນລະ ມີຊື່ປ້າກຸນທອງບໍ່ລະ? ບໍ່ ເຫັນບໍ່? ບໍ່ມີ ເຫັນບໍ່? ແລ້ວປ້າກຸນທອງຈະເຕີບໂຕໄປຫຼາຍກວ່ານັ້ນໄດ້ບໍ່? ບໍ່ໄດ້ລະ ເພາະວ່າຂີດຄວາມສາມາດ ແລະ ຂີດຈຳກັດມັນຢູ່ປະມານນັ້ນ ເຫັນບໍ່? ຕໍ່ໃຫ້ປ້າກຸນທອງຈະບໍ່ກິນບໍ່ນອນ 24 ຊົ່ວໂມງ ກໍໄດ້ຢູ່ລະດັບນັ້ນ ເຫັນບໍ່ນະ? ເພາະວ່າປ້າກຸນທອງບໍ່ມີພະລັງທະວີຄູນໄງ, ເຂົາເອີ້ນວ່າ leverage ນະ. ນີ້ກໍເໝືອນກັນ, ຫາກທ່ານບໍ່ມີພະລັງທະວີຄູນ, ພະລັງທະວີຄູນຄືຫຍັງ? ກໍຄືອົງກອນ. ຫາກທ່ານມີ 10 ຄົນລະ ທີ່ສາມາດຂາຍໄດ້ເໝືອນກັນ, ສາມາດຊວນໄດ້ເໝືອນກັນ. ຫາກທ່ານມີ 20 ຄົນລະ, ຫາກທ່ານມີ 40 ຄົນລະ, 100 ຄົນລະ, ເຮົາລອງມາສັງເກດເບິ່ງວ່າ ເປັນຫຍັງຮ້ານທຸກຮ້ານມັນເຖິງຈະຕາຍຫ່າໄປໝົດ? ກໍເພາະວ່າເຊເວັ່ນອີເລເວັ່ນມັນມາກືນມັນໄງ. ເຫັນບໍ່? ເຊເວັ່ນອີເລເວັ່ນມັນມີຢູ່ 10,000 ສາຂາ, ມັນກືນໄປໝົດເລີຍ ເຫັນບໍ່? ທ່ານມີພຽງແຄ່ສາຂາດຽວ ຫຼື ສອງສາຂາ ເຫັນບໍ່? ຫາກທ່ານໃດມີຮ້ານຢູ່ໃນປັດຈຸບັນເນຍ ທ່ານມີພຽງແຄ່ໜຶ່ງສາຂາ ສອງສາຂາ, ແຕ່ວ່າມິນິບິກຊີມັນກືນໄປໝົດ ເພາະມັນມີຢູ່ເປັນ 10 ເປັນ 20 ຮ້ານເນຍ. ໃນອະນາຄົດມັນກໍຈະເພີ່ມຂຶ້ນ ເຫັນບໍ່? ມັນມີ leverage ເຂົາເອີ້ນວ່າພະລັງທະວີຄູນ. ທ່ານເຫັນພາບຫຼືຍັງ? ເຫັນບໍ່? ເປັນຫຍັງ ປຕທ ຫຼາຍໆຄົນເຖິງເຂົ້າ ປຕທ ເຫັນບໍ່? ປຕທ ມັນມີຢູ່ທຸກທີ່ໄງ ເຫັນບໍ່? ປ້ຳແຕ່ລະປ້ຳມັນມີພຽງແຄ່ປ້ຳດຽວ, ຕັ້ງໂດດດ່ຽວດຽວດາຍ, ເຜີໆໄປຕັ້ງຢູ່ບ່ອນຜີບໍ່ທ່ອງຄົນບໍ່ທ່ຽວ ເຫັນບໍ່? ຂາດພະລັງທະວີຄູນ. ແບບນັ້ນບໍ່ມີການທີ່ຈະເຕີບໂຕ. ສະນັ້ນ ຄົນທີ່ຈະປະສົບຜົນສຳເລັດນະ ເຂົາມີແນວຄິດນະ ຫຼືມີນິດໄສໃນການສ້າງພະລັງທະວີຄູນ. ນີ້ແຫຼະ ກໍຄືສ່ວນນີ້ ຄືທີ່ຂ້າພະເຈົ້າເວົ້າໄປວ່າ ເຂົາຈະສາມາດທີ່ຈະສະປອນເຊີຄົນເຂົ້າມາ ແລ້ວຫາວິທີການໃນການຂະຫຍາຍເຄືອຂ່າຍ. ຈຳໄວ້ນະວ່າ ໂລກຂອງຄວາມເປັນຈິງແລ້ວ ແມ້ແຕ່ໃນອະດີດ ຫຼືປັດຈຸບັນເນຍນະ ທຸລະກິດເຄືອຂ່າຍເປັນທຸລະກິດທີ່ດີທີ່ສຸດ. ທຸກຄົນ ທຸກທຸລະກິດຫັນໄປເປັນເຄືອຂ່າຍໝົດແລ້ວນະ, ເປັນເຄືອຂ່າຍໝົດແລ້ວ. ອັນນີ້ຢາກໃຫ້ທຸກທ່ານເຂົ້າໃຈດ້ວຍນະ. ທີນີ້ມາເບິ່ງຂໍ້ສຸດທ້າຍກັນວ່າ ຄົນທີ່ປະສົບຜົນສຳເລັດເນຍເນາະ, ນິດໄສຂອງຄົນທີ່ປະສົບຜົນສຳເລັດເນຍ ເຂົາມີຫຍັງນະ? ກໍຄື power of knowledge ເນາະ. knowledge ກໍຄືຄວາມຮູ້ນັ້ນເອງ. ຄົນທີ່ເຂົາປະສົບຜົນສຳເລັດເນຍ ຕໍ່ໃຫ້ເຂົາມີຄວາມຮູ້ຢູ່ແລ້ວນະ ເຂົາກໍຍັງມີການພັດທະນາຄວາມຮູ້ໄປເລື້ອຍໆ. ຄົນທີ່ສຳເລັດເຂົາຈະບໍ່ບອກວ່າຮູ້ແລ້ວນະ. ຄົນທີ່ບອກວ່າຮູ້ແລ້ວເນຍ ສ່ວນມາກເລີຍ ຈະເປັນຄົນທີ່ແບບພໍກະເທີນທັງນັ້ນນະ, ເປັນພໍກະເທີນທັງນັ້ນ. ເພາະຄົນກຸ່ມນີ້ມີ mindset ທີ່ບໍ່ຖືກຕ້ອງ, ເພາະມອງ ແລະ ເຂົ້າໃຈວ່າຕົວເອງເນຍເຂົ້າໃຈແລ້ວ ຮູ້ແລ້ວ, ບໍ່ຍອມຮັບຟັງສິ່ງໃໝ່ໆ, ບໍ່ຍອມຮັບຟັງສິ່ງທີ່ຈະນຳພາຕົວເອງໄປສູ່ຄວາມກ້າວໜ້າ ຫຼື ປະສົບຜົນສຳເລັດນະ, ປິດຕົວເອງ, ປິດມຸມ, ເຊິ່ງເຂົາເອີ້ນວ່າມີ fixed mindset ນະ, ເຂົາບໍ່ພັດທະນານະ, ບໍ່ຍອມແມ້ກະທັ່ງເສຍເວລາອ່ານໜັງສື, ບໍ່ຍອມແມ້ກະທັ່ງນຳຕົວເອງເຂົ້າໄປຮຽນຮູ້ສຳມະນາ, ບໍ່ຍອມແມ້ກະທັ່ງຫຼິ້ນໂທລະສັບຢູ່ນະ, ບາງທີຍັງບໍ່ຍອມທີ່ຈະຕັ້ງຄົ້ນຫາຄວາມຮູ້ໃນ YouTube ໃນຫຍັງຕ່າງໆ, ບໍ່ຍອມທີ່ຈະພັດທະນາຕົວເອງນະ. ເຖິງແມ່ນວ່າບາງຄົນມີຄົນກະແທກກະທັ່ງ ແບບກະຕຸ້ນວ່າຕ້ອງຮຽນຮູ້ນະ, ຕ້ອງພັດທະນານະ, ຕ້ອງຫຍັງຕ່າງໆນະ, ບໍ່, ເຫັນບໍ່ນະ? ແຕ່ວ່າຄົນທີ່ເຂົາປະສົບຜົນສຳເລັດທຸກຄົນນະ ເຂົາສະແຫວງຫາຄວາມຮູ້, ເພາະວ່າຄວາມຮູ້ນັ້ນມັນເປັນສິ່ງທີ່ເຂົາເອີ້ນວ່າໃຊ້ແລ້ວນະ ມັນຍິ່ງຈະເພີ່ມໃນເບື້ອງຂອງຄວາມຮູ້ນະ ແລະ ຄວາມຮູ້ມັນກໍມີຫຼາຍລະດັບເໝືອນກັນ. ແລ້ວຍິ່ງໂລກປັດຈຸບັນເນຍ ການປ່ຽນແປງດ້ານເທັກໂນໂລຢີ ການປ່ຽນແປງຫຍັງຕ່າງໆນານາຫຼາກຫຼາຍຢ່າງເນຍ ຄວາມຮູ້ເນຍ ເຮົາຈະຕ້ອງກັບມາຮຽນຮູ້ຄືນນະ ແລະ ກັບພັດທະນາຄວາມຮູ້ຂອງເຮົາເນຍໃຫ້ເຕີບໂຕ, ພັດທະນາຄວາມຮູ້ຂອງເຮົາ, ເອົາຄວາມຮູ້ໄປໃຊ້ໃຫ້ເກີດຜົນ, ຮຽນຮູ້, ຝຶກຝົນນະ ແລະ ກໍລົງມື, ລົງມືປຶບ ເຮັດຊ້ຳໆ, ພໍມີຄວາມຮູ້ໃໝ່ເກີດຂຶ້ນ ແລ້ວເຮົາກໍເອົາໄປຖ່າຍທອດກັບອົງກອນ. ນີ້ຫຼັກການນະ ໃນໂລກນີ້ ຄົນທີ່ປະສົບຜົນສຳເລັດລະດັບໂລກກໍແລ້ວແຕ່ ທຸກຄົນເລີ່ມຕົ້ນຈາກການຮຽນຮູ້ ແລ້ວກໍຝຶກຝົນຕົວເອງ. ຖ້າຮຽນຮູ້ແລ້ວບໍ່ຝຶກຝົນນະ ຈະບໍ່ເກີດທັກສະ. ຮຽນຮູ້, ຝຶກຝົນ ແລ້ວລົງມື. ພໍລົງມືປຶບກໍຈະເກີດຜົນນະ ແລ້ວກໍຈະມີທັກສະໃໝ່ເກີດຂຶ້ນ. ຫຼັງຈາກນັ້ນປຶບ ກໍເອົາທັກສະພວກນີ້ແຫຼະໄປສອນ ສອນຕໍ່ ສອນໃຫ້ອົງກອນ ສອນຫຍັງຕ່າງໆ ພວກນີ້ເປັນຕົ້ນ. ຖ້າທ່ານມີຄວາມຄິດ ແລະ ມີ mindset ທີ່ແບບນີ້ນະ ສະແດງວ່າທ່ານປະສົບຜົນສຳເລັດໄປແລ້ວເຄິ່ງໜຶ່ງ ທີ່ເຫຼືອຄືວ່າການລົງມືນະ. ເອົາລະ ນີ້ຄືວິທີຄິດຂອງຄົນທີ່ປະສົບຜົນສຳເລັດ ຄິດເປັນເຫັນຄວາມສຳເລັດນະ. ເນື້ອຫາຂອງເຮົາເນີ້ຍ ມາຈຸດນີ້ເນີ້ຍ ຖືວ່າພໍເໝາະພໍສົມຄວນເນາະ. ເອົາເປັນວ່າທ້າຍນີ້ເນາະ ຂ້າພະເຈົ້າເອງເນີ້ຍ ຈະໃຫ້ທຸກທ່ານລອງຄອມເມັນມາ ແລ້ວລອງຖາມເບິ່ງວ່າ ທ່ານຢາກຮູ້ຫຍັງກ່ຽວກັບທຸລະກິດນະ? ທ່ານຢາກຮູ້ຫຍັງນະ ກ່ຽວກັບທຸລະກິດຄັງເຊັນນະ? ຢາກຮູ້ກ່ຽວກັບແນວຄິດເລື່ອງໃດ? ຢາກຮູ້ກ່ຽວກັບເລື່ອງໃດ? ຄອມເມັນເຂົ້າມານະ. ເພາະວ່າທຸກເດືອນເຮົາຈະໄດ້ມາພົບມາເຈີກັນ ຫຼືບໍ່ແນ່ ເຮົາອາດຈະມີໂປຣແກຣມພິເສດເພີ່ມຂຶ້ນນະ ເພື່ອທີ່ຈະໃຫ້ທ່ານໄດ້ຄວາມຮູ້ຜ່ານຊ່ອງທາງອອນລາຍນະ. ເພາະວ່າ Change for the Best ເນາະ ປ່ຽນແປງເພື່ອສິ່ງທີ່ດີທີ່ສຸດ ແລະ ປ່ຽນແປງເພື່ອສິ່ງທີ່ດີກວ່າ ໃນປີ 2021 ເນີ້ຍ ເຮົາຈະຕ້ອງກ້າວໄປພ້ອມກັນນະ ແລະ ກ້າວໄປສູ່ຄວາມສຳເລັດທີ່ກ້າວກະໂດດຫຍັງຕ່າງໆນະ. ຄອມເມັນເຂົ້າມາ ທ່ານໃດຢາກຈະຮູ້ຫຍັງເພີ່ມນະ ເຮົາຈະເອົາຄຳຄອມເມັນຂອງທ່ານເນີ້ຍ ເພື່ອໄປນຳຄວາມຮູ້ຫຍັງຕ່າງໆ ມາແບ່ງປັນໃຫ້ກັບທ່ານນະ. ສຳລັບທ່ານເມເນເຈີທຸກທ່ານນະ ຄອມເມັນເຂົ້າມາວ່າທ່ານຢາກຮູ້ເລື່ອງໃດ ທ່ານຢາກເຂົ້າໃຈເລື່ອງໃດນະ ຢາກຮູ້ເລິກຮູ້ຈິງເລື່ອງໃດນະ ໃນເລື່ອງຂອງແນວຄິດຂອງຄົນທີ່ປະສົບຜົນສຳເລັດ ແລະກະລວມໄປທັງທັກສະດ້ວຍນະ. ໃນໂອກາດໜ້າຈະມາແບ່ງປັນທັກສະນະ. ມື້ນີ້ອາດຈະມີທັງຄວາມຄິດ ແລະ ມີທັກສະເລັກໆນ້ອຍໆແຈມເຂົ້າໄປ ເພື່ອໃຫ້ທ່ານເຫັນວ່າ ທ່ານສາມາດທີ່ຈະປະສົບຜົນສຳເລັດໄດ້ ກ້າວໄປສູ່ຄວາມສຳເລັດໄດ້ເນາະ. ໂອເຄ.